ສະບາຍດີເດີນ້ອງເດີ. ສະບາຍດີ. ມາຮອດແລ້ວພີ່ນ້ອງ ທາງເຮືອນນ້ອງໃຈເນາະ. ໂຕໃດເຮືອນເຈົ້າ? ໂຕນີ້ບໍ່? ບ້ານຫຍັງເຮົາຢູ່ນີ້ລະ? ບ້ານຕໍ່ເຮືອ. ບ້ານຕໍ່ເຮືອ ບ້ານຕໍ່ເຮືອ ພີ່ນ້ອງ ຖ້າພາສາໄທກໍ ຜ່ານມາທາງນີ້ ເຂົ້າມາທາງນີ້ກໍເລີຍມາຢ້ຽມເຈົ້າ. ກໍເຄີຍເຫັນແຕ່ ຮູ້ຈັກກັນມາແຕ່ດົນແລ້ວບໍ່? ເປັນໝູ່ກັນໄດ້ຈັ່ງໃດ? ຄືບ້ານກໍບັກໄກໆກັນນີ້. ມີວຽກ ບາງເທື່ອກໍບໍ່ໄດ້ເອົາໄປລົດລາວ ບໍ່ຢາກລົບກວນລາວ. ບໍ່ຢາກລົບກວນລາວ. ຄົນຢູ່ນີ້ລາວເຮັດວຽກດຸເດ້ເນາະ ໝູ່ຂ້ອຍລາວກໍຫາໃຫຍ່. ຄວາມໝາຍແນວໃດ? ອ້າຍບໍ່ເຂົ້າໃຈ. ເພິ່ນຊິສື່ເຖິງຫຍັງ? ແບບເຂົາເຮັດວຽກຕະຫຼອດ ຄືແບບອັນນັ້ນ ຄົນຢູ່ນີ້ແບບເຮັດວຽກ ຜູ້ສາວນະກໍເຮັດແຕ່ນ້ອຍ. ຕື່ນເຂົ້າມາກໍຕຳເຂົ້າ ຕັກນ້ຳ. ດຽວ ແລ້ວມັນກ່ຽວຫຍັງກັບອາຍຸບັດນີ້? ອ້າຍບໍ່ເຂົ້າໃຈ. ຄວາມໝາຍວ່າເຈົ້າວ່າຄົນແບບເຮັດວຽກໜັກແລ້ວເຖົ້າໄວຊີ້ບໍ ຫຼືວ່າຈັ່ງໃດ? ຢ່າງລະຕິ ດຽວນີ້ຜູ້ໃຫຍ່ເພິ່ນຊ່ອຍກໍໄດ້ຄົບເບິດລະຕິ ບໍ່ໄດ້ມີຫຍັງຢາກໄດ້ລະຕິ? ມີ. ຍັງມີຢູ່. ຢາກໄດ້ຫຍັງ? ຢາກໄດ້ລົດ. ຢາກໄດ້ລົດ. ໂດຍ. ລົດຫຍັງບັດນີ້? ຕ້ອງຖາມໄປອີກ. ຫຍັງກໍໄດ້. ລົດຫຍັງກໍໄດ້. ລູກໃຫຍ່ເຕີບອັນນີ້ກໍໄດ້. ບ້ານນ້ອງໃຈລະຈະມີ. ເຮົາກຳລັງເດີນທາງມາບ້ານນ້ອງໃຈພີ່ນ້ອງເອີຍເນາະ ມາຫາສາວງາມປະຈຳບ້ານ. ພາລ່າມ ເຄີຍມາເຮົາຜິດບໍ່? ລ່າມພາມາ ຄືຮູ້ສຶກວ່າຍັງຢູ່ເດ້ ຖ້າຈຳບໍ່ຜິດ. ຂ້ອຍນະ ຜູ້ໄປຈົນຮອດໝ່ອງ ໄປລະບໍ່? ມັນຊິມີເຂື່ອນອີກໃດ ເຂື່ອນບໍ່? ເຂື່ອນຢູ່ພຸ້ນບໍ່? ເອີ ໃຫ້ໄປຮອດ ເພາະວ່າບ້ານສະແລນມັນມີນ້ຳຕົກ ແລ້ວກໍມີເຂື່ອນ. ບ້ານຕໍ່ເຮືອ. ຊຸມຂ້ອຍໄປຮອດພຸ້ນແຫຼະ ຄ້າຍໆໄປຮອດພຸ້ນແຫຼະ ບາດນີ້ທີ່ນີ້ແຫຼະ ເຫັນເສັ້ນທາງມັນຄ່ອນຂ້າງຈະມີແຕ່ພູແຕ່ເຂົາ ຢ່າງອັນຕະລາຍແຫຼະ ພາກັນຕີກັບຕອນນັ້ນ. ໂອ້ ໄປນຳກັນຫັ້ນແຫຼະຊະ ໄປ ຂ້ອຍກໍໄປຕອນນັ້ນ ໄປ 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 ແຕ່ວ່າມັນເຫິງແລ້ວບໍ່ຢາກຈື່. ໄປຢູ່ ໄປນຳກັນຫັ້ນແຫຼະ ບ່າວຕຽງບ່າວຫຍັງກໍໄປ. ແມ່ນນັ້ນແຫຼະ. ມີ ໂອໂຍ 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 ໂອໂຍ. ໄປແລ້ວນະ ເຮົາດີເຮົາແລ້ວນະ. ລາວຊິເບກບໍ່? ລາວໃຫຍ່. ໂອ້ ລົດເກມມັນ ແຕ່ສັນຍານເລີ່ມມີແລ້ວ. ໂອເຄ ໃສ? ບໍ່ແມ່ນບໍ່ ຫົວບໍ່ ຫົວຫີນບໍ່? ອັນດຽວກັນ. ຕໍ່ເຮືອນະພາສາໄທ ຕໍ່ເຮືອນະພາສາບ້ານເຮົາ. ນ້ອງໃຈໃຫ້ຢູ່ກິນ. ນ້ອງໃຈໃສ? ນ້ອງເກເວົ້າຢູ່ກິນ. ໄປທຸກທີ່ເລີຍ. ອຸ້ຍ ລຶກລັບພໍແລ້ວເດ້ນີ້ເນາະ. ໂອ້ ຢູ່ໃນພີ້ອັນນີ້. ເຮັດ ໂອ້ ຄັກແຕ່ນ້ຳຫັ້ນແຫຼະພີ່ນ້ອງ ຢູ່ໃນພີ້ ເຫັນບໍ່ ທຳມະຊາດແບບຍັງ ຂີ່ລົດຈັກນີ້ປຽກໝົດຊົງ. ຄືຄ່ອຍແຫຼະ ເຫັນບໍ່ ບິດລຶກເນາະ ບິດມັນກໍແຕກແລ້ວເຮີ້ຍ. ເກີນໄປກວ່າຕິ ສາຍຊິງວະ. ເຈົ້າມາເລື້ອຍບໍ່ນ້ອງ ມາຮອດພີ້? ມາພີ້ມາເລື້ອຍບໍ່ວະ? ໄປເລື້ອຍເລີຍ. ຮະ? ແມ່ນແລ້ວ. ບ້ານພີ່ນ້ອງເຈົ້າຢູ່ພີ້ບໍ່? ຢູ່ບ້ານສະແລນ. ທາງໜ້າພຸ້ນ ເລີຍນີ້ໄປອີກ. ໂດຍ. ໂອເຄ ໂອ້ ມີແຕ່ໂຄງ ແຕ່ນ້ຳ ນ້ຳນີ້ຕະຫຼອດເລີຍບໍ່ລະ? ຕະຫຼອດ. ບໍ່ມີຢຸດເນາະ. ໄຫຼມາແຕ່ໃສກະດະກະເດາະເນາະ. ຟຶບ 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 ໂອເຄ ມາຮອດແລ້ວພີ່ນ້ອງ ມາຮອດ ມາຈອດ ມາເຖິງ. ໂອ້ ພໍດີຫົວພິງຫົວເລີຍເນາະ. ສ່ຳກັນເນາະ. ໃຜງາມກວ່າກັນ ໃຜງາມໄປຄົນລະແບບ ຄົນລະມຸມ. ສະບາຍດີເດີນ້ອງເດີ. ສະບາຍດີ. ມາຮອດແລ້ວພີ່ນ້ອງ ທາງເຮືອນນ້ອງໃຈເນາະ. ໂຕໃດເຮືອນເຈົ້າ? ໂຕນີ້ບໍ່? ໂດຍ. ໄດ້ເຮືອນດິນຄັກແນ່ແລ້ວ ກະບໍ່ໃຫຍ່ປານໃດເນາະ ສ່ຳທີ່ເຮົາເຄີຍຊ່ອຍບໍ່? ຈັກຊິແມ່ນສ່ຳໃດ ໃຜເຮັດໃຫ້? ອ້າຍຕຸກ. ອ້າຍຕຸກຢູ່ໃສ? ອ້າຍບໍ່ເຄີຍເຫັນບໍ່? ບໍ່ຈັກ. ຢູ່ເມືອງນອງ. ຢູ່ເມືອງນອງ. ໂດຍ. ແມ່ນຢູ່ປາກເຊບໍ່? ເພິ່ນເປັນຢູທູບຖ່າຍຄລິບຄືອ້າຍນີ້ບໍ່? ໂດຍ. ດຽວເພິ່ນ ບ້ານຫຍັງເຮົາຢູ່ນີ້ລະ? ບ້ານຕໍ່ເຮືອ. ບ້ານຕໍ່ເຮືອ ບ້ານຕໍ່ເຮືອ ພີ່ນ້ອງ ຖ້າພາສາໄທກໍໄດ້ ບ້ານເຮືອກໍໄດ້ ບ້ານເຮົາຕໍ່ເຮືອ ພາສາຊຸມ ປະມານຈັກໂລ ຄັນຕັ້ງມາອີ່ຫຼີນະ ຈາກບ້ານດົງນະ ເຈົ້າຂີ່ລົດຈັກອອກໄປຕະຫຼາດບ້ານດົງແມ່ນບໍ່? ໄປບ້ານດົງບໍ່? ໂດຍ. ຮອດບໍ່ຊົ່ວໂມງໜຶ່ງ? ຄັນຂ້ອຍຂັບຮອດຊົ່ວໂມງໜຶ່ງ. ຄັນໝູ່ຂັບບໍ່ຮອດ? ບໍ່ຮອດ. ເຈົ້າຂັບລົດຊ້າບໍ່? ຊ້າ. ຢ້ານບໍ່? ຢ້ານມັນລົ້ມບໍ່? ແຕ່ວ່າເຮົາເຂົ້າມານີ້ແຫຼະ ມີສັນຍານເດ້ພີ່ນ້ອງ ມີສັນຍານ ສັນຍານດີຢູ່. ຢູ່ໃສຫຼັກມັນ? ຢູ່ບ້ານສະແລນ. ໂອ້ ຕັກໄປທາງໜ້າອີກບໍ່? ບ້ານສະແລນບໍ່? ເຈົ້າວ່າອັນນັ້ນ ໂດຍ ພີ່ນ້ອງເຈົ້າຢູ່ຫັ້ນນະ. ໂອເຄ ໂອເຄ ພີ່ນ້ອງ ອ້າຍຜ່ານມາທາງນີ້ ເຂົ້າມາທາງນີ້ກໍເລີຍມາຢ້ຽມເຈົ້າ. ໂດຍ ກໍເຄີຍເຫັນແຕ່ຫຼາຍໆຄົນຖ່າຍເຈົ້າລົງແຟນເພຈເຟສບຸກ ທາງຢູທູບແດ່ເນາະ ກໍເຫັນເພິ່ນ ນ້ອງເພິ່ນເລື້ອຍໆຢູ່. ຜ່ານມາບັງເອີນວ່ານ້ອງເກກະພໍດີເປັນໝູ່ກັນຢູ່ວ່າຊັ້ນ ກໍເລີຍ ບ່າວລີກໍເລີຍຢາກມາຢ້ຽມເນາະ ເຫັນເພິ່ນຖືວ່າເປັນຄົນດັງຄົນໜຶ່ງເລີຍຊະ ທີ່ເຮົາເຫັນກັນໃນແຟນເພຈ ພີ່ນ້ອງ. ນ້ອງໃຈ ນ້ອງໃຈ ໃຜ? ອໍ ຄົນຢູ່ນີ້ ເອັຟຊີ ເປັນເອັຟຊີ. ໂດຍ ລາວເຮັດນຳຢູ່ນີ້ ລາວເຄີຍມາຢູ່ນີ້ ເຮັດນຳຢູ່ບ້ານນີ້. ເປັນເອັຟຊີເຈົ້າບໍ່? ມາເຈາະນ້ຳ ລາວກໍໄປຊື້ນ້ຳແດ່. ໂອເຄ ເລີ່ມຢາກມືດໆແລ້ວພີ່ນ້ອງເອີຍ. ອັນນີ້ໄມໃສ່ນ້ອງໃຈນີ້ ຂໍໂທດເດີ. ເລີ່ມຈາກຈຸດໃດ? ຈັ່ງວ່າຈັກຊິເລີ່ມໄປແບບໃດຈັ່ງໃດແຫຼະ. ເຮົາຊິຫາອັນນີ້ຢູ່ໃສມັນຈັ່ງຄັກໆແດ່ນະ. ມັນຢາກ ມຸມຢາກມືດໆແຫຼະ. ປ້າ ເສື້ອເປື້ອນຕອນໃດວະ? ບໍ່ເປັນຫຍັງ ເສື້ອໜັງມັນລູບອອກ. ບໍ່ ຮະ? ບໍ່ຕ້ອງຊັກເສື້ອໜັງ. ບໍ່ຊັກບໍ່ໄດ້ຈ້ະ. ບໍ່ໄດ້. ຊັກເອົາຄິວ ບໍ່ຊັກ ຄິວ. ບໍ່ເປັນຫຍັງ. ອັນ ຮູ້ຈັກກັນມາແຕ່ດົນລະບໍ່? ເປັນໝູ່ກັນໄດ້ຈັ່ງໃດ? ຄືບ້ານກໍບັກໄກໆກັນນີ້. ຮູ້ຈັກກັນແຕ່ດົນ ພໍດີວ່ານ້ອງໃຈນະໄປບ້ານນ້ອງ. ໄປຫຼິ້ນຢູ່ບ້ານນ້ອງ. ບ້ານໂຕໃດ? ບ້ານເກົ່າຫຼືບ້ານໃໝ່? ບ້ານໃໝ່. ບ້ານໂຕໃໝ່ຫັ້ນ. ໂດຍ. ເຈົ້າ 18 ປີ. ເຈົ້າຈັກປີ? 17. 17 ປີໜຶ່ງ. ແຕ່ເບິ່ງລາວຜູ້ໃຫຍ່ກວ່າເນາະ ຜູ້ໃຫຍ່ກວ່າຈັກໜ່ອຍ. ຍາມໃດຊິຮອດ 18? ປີໜ້າ. ເດືອນໃດ? ບໍ່ຮູ້. ໄປຫົວພຽງຫົວເນາະ. ໃຜເດ້ຊິເອົາຜົວປະກັນເນາະ ສອງຄົນເພິ່ນນີ້. ໂອ້ຍ ໃຜເອົາ? ມັນຈັກອັດປາກໄວ້ນະ ຢ້ານໝູ່ເວົ້າເດ້. ໃຜຊິເວົ້າເຈົ້າ? ຮ້ອນ ຮ້ອນໂຕອີ່ຫຼີເວີຍ. ບໍ່ໄດ້ ບໍ່ໄດ້ເອົາຈ້ະ. ຂາຍບໍ່ເປັດ? ເປັດໃຜ? ເປັດນ້ອງໃຈບໍ່? ຕົ້ມກິນຊະ. ໂອ້ຍ ເຈົ້າຊິໃຫ້ອ້າຍໄປນັ່ງຢູ່ໃສ? ນັ່ງຢູ່ເຮືອນບໍ່? ໄປຊະ. ໄປ. ຈິງໆ ມັນຕ້ອງໃຫ້ເຈົ້າຂອງບ້ານເຊີນ ພີ່ນ້ອງເອີຍ. ຫຼືວ່າຢູ່ພຸ້ນບໍ່? ມັນບໍ່ມືດບໍ່? ອັນມັນຫຍັງຢູ່ຮິມຫ້ວຍນະ? ແມ່ນຫຍັງອັນນັ້ນຢູ່ຫັ້ນ? ນ້ຳກອກບໍ່? ແມ່ນຫຍັງອັນນັ້ນລະ? ນ້ຳບາດານ. ນ້ຳບາດານ. ນ້ຳລິນ. ເວົ້າຄວາມໝາຍວ່າ ນ້ຳລິນ ນີ້ນະ ມັນບົນຍັນນະເຮືອນ. ອັນນີ້ຄອກໄກ່ເຈົ້າບໍ່ໂຕນີ້? ໂດຍ ຄອກໄກ່. ມາຢ້ຽມກ່ອນ ເປັນຈັ່ງໃດ? ໄປຫ້ອງນ້ຳ. ເຮືອນນ້ອງໃຈຢູ່ບ້ານຕໍ່ເຮືອເດີພີ່ນ້ອງເດີ ບ້ານຕໍ່ເຮືອ ເມືອງເຊໂປນ ແຂວງສະຫວັນນະເຂດ. ເຂົ້າມາໄກເຕີບເນາະ ປະມານຊົ່ວໂມງໜຶ່ງ. ເອົ້າ ແລ່ນລົດເຂົ້າມາ. ໂອ້ ລາວຂາຍເຄື່ອງນຳບໍ່? ຂາຍກໍຄືໄວ້ໃນແທ້ລະ ໃຜຊິເຫັນບາດນີ້? ອັນນີ້ ຕ້ອງການໄປການມາຕິ ຄືວ່າຫ້ອຍຢູ່ນອກທີ່ມີ ແຕ່ກ່ອນນ້ອງຂາຍຈາມ. ຂາຍຈາມ. ໂດຍ. ດຽວນີ້ຄືບໍ່ ດຽວນີ້ບໍ່ໄດ້ຂາຍແລ້ວ? ບໍ່ ນ້ອງ ຄົນຫາຍກຳໄລໝົດບໍ່? ກຳໄລ. ລາວບໍ່ເຂົ້າໃຈ ບໍ່ເຂົ້າໃຈ. ຮູ້ສຶກວ່ານ້ອງບໍ່ໄດ້ຍິນເດ້. ຮະ? ລາວເວົ້າ ນ້ອງບໍ່ໄດ້ຍິນ. ເຈົ້າຮັບຈອດຢາງນຳບໍ່? ອີຫຍັງກະອັນນີ້ ແປງລົດເນາະ ແປງລົດ. ເອີຍ ບໍ່ລົດອີຫຍັງເຈົ້ານະ ແມ່ນບໍ່ລົດອີຫຍັງນີ້? ຕົວນີ້ຄືຂັບ ຕົວນີ້ຂັບແຖວບ້ານ ອອກນອກ ອາຍຄົນ. ອາຍຫຍັງ? ຊື້ລົດຖີບມາແດ່ເດີ. ພໍດີວ່າລົດຍ່າງມັນອາຍເພິ່ນ. ອາຍຫຍັງ ເຮົາມີຊ່ຳນີ້ ເຮົາກໍຂີ່ຊ່ຳນີ້ ເຮັດໄດ້. ນ້ອງຍັງຂີ່ຢູ່. ບໍ່ ເຈົ້າກ້າຂີ່ໄກພຸ້ນ ຕາຍຂ້ອຍ. ອາຍຜູ້ບ່າວຊີ້ບໍ? ໂດຍ. ໂອ້ຍ ກະບາບກະເບາະ ກະບາບ. ສ່ວນຫຼາຍນ້ອງບໍ່ເຄີຍອອກເມືອງໃດ. ເຈົ້າບໍ່ມີ ເວົ້າງ່າຍໆນັ້ນ ເຫັນໝູ່ຄູ່ຂີ່ລົດຄັນງາມໆຊີ້ບໍ? ໂດຍ. ເຈົ້າພັດບໍ່ມີລົດ ເຈົ້າບໍ່ໄດ້ມີລົດບໍ? ເຈົ້າຍັງຂີ່ໄດ້. ເອົ້າ ຄືເຫັນວ່າ ນຶກວ່າມີການໄດ້ ຄືຄິດວ່າເຫັນນ້ອງເພິ່ນຖ່າຍລົງໄປ ມີທີມງານມາຖ່າຍ ອຶກກະທຶກ ນຶກວ່າໄດ້ຮັບການຊ່ວຍເຫຼືອຫຍັງຫຼາຍເຕີບເດ້. ບໍ່ ມັນຍັງບໍ່ໄດ້ມີລົດມີຫຍັງຢູ່ຕິ? ມີແຕ່ລົດເກົ່າໆ ບໍ? ບໍ່ມີລົດ. ມີແຕ່ລົດຊື້ເອງ. ພໍ່ຊື້ ພໍ່ເຮັດວຽກເຮັດເຮືອນຄົນຊ່ອຍເຫຼືອນັ້ນແຫຼະ ພໍ່ກໍຊື້ລົດຕົວນັ້ນ ແຕ່ຊື້ຈາກເຂົາເດ້ ແຕ່ມັນພັງແລ້ວ. ມັນພັງແລ້ວ ໄທເດ້ ໄທກໍມາແລ້ວເດ້. ໂອເຄ ມັນເພ ມັນເພ ບ້ານເຮົາ. ໂອ້ຍ ໄປຮອດໄທແລ້ວເດ້ ບັດມັນພັງແລ້ວເພິ່ນວ່າ. ພັງກໍໄດ້ຢູ່ ກໍບໍ່ເປັນຫຍັງ ກໍວ່າພັງກໍໄດ້. ແຕ່ວ່າເຮືອນນີ້ເພິ່ນຊ່ອຍ ມີຜູ້ໃຫຍ່ໃຈດີເພິ່ນຊ່ອຍເບິດເລີຍແມ່ນບໍ່ ອັນນີ້ຫັ້ນນະ? ໂດຍ. ເຮືອນພໍດີຢູ່ເນາະ ພໍດີຕະເປາະ ແຕ່ວ່າກໍຫຼາຍປີເຕີບແລ້ວ ເບິ່ງຊົງ ອ້າຍເບິ່ງນີ້. ບໍ່ໄດ້. ຮະ? ຫາກະຊິເຮັດບໍ່? ຫາກະຊິເຮັດປະມານ 2 ປີໄປ. 2 ປີນີ້ແລ້ວ. ໂອເຄ ນ້ອງເກ ເຈົ້າມານັ່ງຟັງພີ້ ນັ່ງຮຽງກັນກັບນ້ອງເພິ່ນຫັ້ນແຫຼະ. ໂອເຄ ດຽວຂ້ອຍຊິຈັບກ້ອງນີ້ກໍໄດ້. ໂອເຄ ຂອບໃຈ ໄປຫຍັງ. ເຊີນ. ໂອເຄ ໄດ້ແຫຼະ ພີ່ນ້ອງເອີຍ. ອ້າຍກໍມາແວະຢ້ຽມ ບໍ່ມີຫຍັງດອກ ມາແວະຢ້ຽມ ມາແວະຢາມ ບໍ່ເຄີຍມາຈັກເທື່ອ ພີ່ນ້ອງເອີຍເນາະ. ຜ່ານໄປອີກບ້ານໜຶ່ງນະ ມັນຊິເປັນບ້ານສະແລນບໍ່ ທີ່ເຈົ້າເວົ້າກິນ? ບໍ່ ຍັງບໍ່ຮອດ. ຮະ? ບ້ານສະກີ. ບ້ານສະກີພຸ້ນແຫຼະ. ບິດນີ້ ຕໍ່ເຮືອສະກີ ມີຕໍ່ເຮືອອັນນີ້ສະກີບັດນີ້. ມາບ້ານສະກີ ມັນກໍເໝືອນຮູ້ສຶກວ່າບ້ານສະກີອັນນັ້ນເດ້ເນາະ ຢູ່ພຸ້ນກໍມີສະກີຄືກັນເນາະ. ມັນມີສອງສະກີ. ຢູ່ຮິມທາງໃຫຍ່ພຸ້ນເດ້ພີ່ນ້ອງ ມີສະກີ. ເຈົ້າມີພີ່ນ້ອງຈັກຄົນນາງ? ສີ່ຄົນ. ເຈົ້າເປັນລູກກົກບໍ່? ໂດຍ. ໂອ້ ເອົາ ສະແດງວ່າຍັງບໍ່ທັນມີໃຜມີຄອບຄົວໄດ້ ລູກຈາກອັນແມ່ ອັນນັ້ນນະ ຄອບຄົວເຈົ້າ? ຍັງ. ຍັງຢູ່. ມີນ້ອງຜູ້ຊາຍຫຼືຜູ້ຍິງ? ຜູ້ຊາຍສອງຄົນ. ຜູ້ຍິງຜູ້ໜຶ່ງ. ຜູ້ຍິງສອງ ຂ້ອຍກັບນ້ອງລາ. ດຽວ ຈະລວມທັງເຈົ້າ ມີພີ່ນ້ອງສີ່ຄົນບໍ່? ໂດຍ. ຜູ້ຊາຍສອງ ຜູ້ຍິງສອງ. ໂດຍ. ໂອເຄ ຜູ້ຊາຍສອງ ຜູ້ຍິງສອງ ສ່ຳກັນ ສີ່ ຄົນລະສອງນະ ນີ້ຄວາມໝາຍວ່າ. ໂດຍ. ເຈົ້າມີນ້ອງຫັ້ນ ມີນ້ອງຜູ້ຊາຍສອງຄົນ ຜູ້ຍິງຄົນໜຶ່ງ. ໂດຍ. ແມ່ນແຕ່ວ່າ ແລະ ອ້າຍໄດ້ຂ່າວນ້ອງເພິ່ນເລົ່າໃຫ້ຟັງວ່າ ນ້ອງຈະຖືກລົດລົ້ມ ລົດຊົນບໍ່ ຫຼືວ່າລົດລົ້ມບໍ່ ຫຼືວ່າແບບໃດ? ລົດຊົນ. ລົດຫຍັງ? ລົດຊົນລົດຫຍັງ? ລົດເກັງເນາະ. ລົດເກັງ. ໂດຍ. ຊົນ ນ້ອງຈະຂັບລົດຫຍັງ? ລົດຈັກ. ຢູ່ໃສຄົນຖືກຊົນດຽວນີ້? ຢູ່ພຸ້ນ. ເຮືອນນ້ອຍຫັ້ນນະ. ໜັກອີ່ຫຼີບໍ່ໃນຟັງວ່າ? ຂາຫັກ. ໂອ້ຍ. ຄົນສອງຄົນຂາຫັກ. ຜູ້ຊາຍ? ຜູ້ຍິງ ນ້ອງຫຼ້າເລີຍ. ເອົາແລ້ວ. ຜູ້ຍິງລູກປ້າຢູ່ບ້ານຕານາງພຸ້ນ. ອີກຄົນໜຶ່ງຢູ່ພຸ້ນ. ມືມັນລັ່ນບໍ່? ໂອເຄ ຢູ່ນີ້ມັນມີສັນຍານເດ້ພີ່ນ້ອງ. ຜູ້ໜຶ່ງຢູ່ນີ້ບໍ່ນະ? ນະ ໂດຍ ຢູ່ເບິດສອງ ຜູ້ຖືກລົດຊົນຫັ້ນໃດ? ບໍ່ ໂດຍ ຢູ່ແຕ່ຜູ້ໜຶ່ງພຸ້ນແຫຼະ ຜູ້ໜຶ່ງຢູ່ບ້ານຕານາງ. ຜູ້ໜຶ່ງຢູ່ບ້ານຕານາງພຸ້ນ ຜູ້ໜຶ່ງລູກປ້າ. ເພິ່ນໄປກັບລູກປ້າ. ໂດຍ. ໂອເຄ ສະແດງວ່ານ້ອງເຈົ້າຖືກລົດຊົນ ນ້ອງເຈົ້າຜູ້ດຽວ. ໂດຍ. ແລ້ວກໍກັບລູກປ້າເຈົ້າຊ້ອນກັນ. ໂດຍ. ຊົນຢູ່ໃສ? ຊົນຢູ່ບ້ານດົງ. ເພິ່ນໄປຫຼິ້ນ. ໂອເຄ ໂອເຄ ພີ່ນ້ອງ. ເອົ້າເນາະ ມາພັດໄດ້ຂ່າວບໍ່ດີຊ້ຳເດ້. ຈັກມື້ແລ້ວເພິ່ນຊົນ? ປະມານ 2 ອາທິດແລ້ວ. ຍັງບໍ່ດີ ພາບປານນີ້ຢູ່? ດີແລ້ວ ແຕ່ກ່ອນລາວ 8 ມື້ພຸ້ນລາວບໍ່ໄດ້ກິນເຂົ້າ. ອໍ. ປາກລາວ ແຕກໝົດເດ້. ໂອ້ຍຢາ. ແຕ່ນີ້ເລີກໝົດແລ້ວນີ້. ແຂ້ວຫຼົ່ນ. ໂດຍ. ອັນນີ້ພີ່ນ້ອງເພິ່ນທ່ຽວມາຢ້ຽມບໍ່ ອັນນີ້ນະ? ປອກແປກ ໂດຍ ປອກແປກ. ແຕ່ດີຂຶ້ນແລ້ວ. ດີຂຶ້ນຫຼາຍແລ້ວ. ໃຜຜິດໃຜຖືກບັດນີ້ ຈັກຢູ່ບໍ່? ບໍ່ຮູ້ ນ້ອງບໍ່ຮູ້ ມີແຕ່ພໍ່ກັບແມ່ໄປພຸ້ນ. ເພິ່ນຮັບຜິດຊອບຢູ່ຕິ ຄົນຊົນກໍໄດ້ ເພິ່ນຊົນແລ້ວໜີບໍ່ ຫຼືວ່າຈັ່ງໃດ? ຮັບຜິດຊອບ ລາວຮັບຜິດຊອບໝົດ ຢູ່ສະຫວັນພຸ້ນ ລາວລົງສະຫວັນ. ລົດເກັງຊົນລົດຈັກວ່າຊັ້ນ. ຄົນຊົນຢູ່ປາກຊັນ. ປາກຊັນ. ຄົນຊົນຢູ່ປາກຊັນ. ຜູ້ຊົນ ແຕ່ລາວເມຍຢູ່ສະຫວັນ. ປາກຊັນນະມັນພຸ້ນແຫຼະ ບໍລິຄຳໄຊບໍ່? ແຂວງບໍລິຄຳໄຊ ຄັນວ່າປາກຊັນເດ້ ຄັນຊິແມ່ນ. ເຈົ້າຂາຍເຄື່ອງເນາະ? ໂດຍ. ໂອເຄ ຈັກໜ່ອຍອ້າຍຊິຊື້ຊ່ອຍ. ຂາຍຫຍັງນີ້ຫະ? ຂະໜົມ ແລ້ວກໍນ້ຳດື່ມ. ຂາຍໄດ້ຢູ່ຕິ? ໄດ້. ໄດ້ມື້ຈັກແສນ? ບໍ່ຮູ້ເລີຍ. ໂອ້ໂຫ ມີບ້ານຈັກຫຼັງນີ້? ເອົາ ໃນໝູ່ບ້ານຈັກຫຼັງຄາເຮືອນ? ຍະເວນຍະຊິຫຼັງດົງກວ່າ. ຈັກຫຼັງແຫຼະ? ລາວບໍ່ຮູ້. ບໍ່ຈັກຊ້ຳ ຮອດບໍ່ 100? ບໍ່ຮອດ. ບໍ່ຮອດ. ບໍ່ຮອດ ບໍ່ຮອດມັນກໍຊິຂາຍບໍ່ໄດ້ຄືວ່າຫັ້ນແຫຼະເນາະ ໃຜຊິຊື້ນຳ. ພີ່ນ້ອງເອີຍ ມີຈັກຮ້ານຊະ ຮ້ານຄ້າໃນບ້ານເຈົ້າ? ສອງຮ້ານ. ມີຮ້ານເຈົ້າ ແລ້ວກໍຮ້ານປ້າຢູ່ລຸ່ມ. ຮ້ານປ້າເຈົ້າ. ແຕ່ກ່ອນຫັ້ນ ໂຕນີ້ເຮືອນເຈົ້າບໍ່ລະ? ໂດຍ ເຮືອນຂ້ອຍ. ຈະຢູ່ນີ້ແຕ່ກີ້ຕິ? ໂດຍ. ອັນ ອ້າຍເຫັນບ່າວຈັນ ເຈົ້າຈື່ບໍ່ບ່າວຈັນ? ຈື່. ເພິ່ນມາຖ່າຍເຈົ້າ ຖ່າຍຢູ່ຫຼັງນີ້ບໍ່? ໂດຍ. ແຕ່ວ່າຊ່ວງນັ້ນເຈົ້າກໍເວົ້າລາວຮອດບໍ່ຄ່ອຍເປັນຊ້ຳແມ່ນບໍ່? ຂ້ອຍບໍ່ໄດ້ເວົ້າ. ເຈົ້າບໍ່ເວົ້າ? ໂດຍ. ເປັນຫຍັງຄືບໍ່ເວົ້າ? ຢ້ານ ບໍ່ເວົ້າເລີຍ. ພໍລີຈື່ຢູ່ ເຫັນຄລິບທີມງານຫັ້ນແຫຼະ ບ່າວຈັນເພິ່ນມາຖ່າຍ ກໍເລົ່າສູ່ກັນຟັງຢູ່ ແຕ່ວ່າບໍ່ມີໂອກາດໄດ້ເຂົ້າມາທາງນີ້ນະ ມັນກໍໄກແດ່ແຫຼະພີ່ນ້ອງ ເພື່ອຊິໄປ ເພື່ອຊິມານີ້ກໍມືດແລ້ວເດ້ນີ້. ໂດຍ. ເພື່ອເຮົາຊິອອກເມືອນີ້ກໍ ຄ່ຳເລີຍ. ຄ່ຳ. ພີ່ນ້ອງເອີຍ ເວລາເຈົ້າໄປຕະຫຼາດຕະລີກັບບ້ານດົງ ໄປເລື້ອຍຢູ່ບໍ່? ບໍ່ໄດ້ໄປ ສ່ວນຫຼາຍຄັນໝູ່ບໍ່ໄດ້ໄປ ນ້ອງກໍບໍ່ໄດ້ໄປ. ໄປກັບໝູ່ແລ້ວກໍ ໄດ້ຍິນນ້ອງເພິ່ນຈົ່ມນຳບ່າວຍາວ ບ່າວຍາວຖ່າຍຄລິບຢູ່ວ່າ ຄືເວົ້າກີ້ນີ້ກໍເວົ້າຢູ່ ບໍ່ກ້າຂີ່ລົດຂີ່ຮາງ ອາຍໝູ່ເນາະ. ມີຈັກຄັນລົດເຈົ້າ? ອັນນີ້ລົດອ້າຍນີ້. ລົດອ້າຍ ແລະ ຕົວໃດລົດຂອງເຈົ້າອີກ? ຂ້ອຍເອົາ ພໍ່ເອົາໄປແລ້ວ. ອັນລາວຂີ່ກີ້ນີ້ບໍ່? ໂດຍ. ຕົວນັ້ນກໍຮ້າງຄືກັນ. ແຕ່ລາວມີວຽກ ບາງເທື່ອກໍບໍ່ໄດ້ເອົາໄປລົດລາວ ບໍ່ຢາກລົບກວນລາວ. ບໍ່ຢາກລົບກວນລາວ ເວົ້າເປັນເວີຍ. ແຕ່ວ່າຕິດທາງຢາງຄັກຢູ່ ບ້ານນ້ອງເພິ່ນສັນຍານກໍມີ ໄຟຟ້າກໍມີແລ້ວເນາະ ມີໄຟ ໂດຍ ໄຟຟ້າຄັກແນ່. ມີເຮືອນມີຊານພໍຢູ່ ພີ່ນ້ອງເອີຍ. ມີພີ່ນ້ອງສີ່ຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ ທັງພໍ່ທັງແມ່ເນາະ ຢູ່ນຳກັນ. ນຶກວ່າເປັນຜູ້ໃຫຍ່ຜູ້ເຕລະ ຫາກໍ 17 ປີໜຶ່ງ ພີ່ນ້ອງ ບໍ່ໄດ້ຈື່ ບໍ່ແມ່ນຈື່ປີເກີດຜິດບໍ່? ບໍ່ຮູ້. ເຈົ້າວ່າກວ່າແລ້ວບໍ່ຈັກເນາະ? ກວ່າແລ້ວ. ເຈົ້າຮອດ 20 ປີແລ້ວບໍ່ຈັກ? ເກີນ ເກີນ. ແຕ່ຄົນສ່ວນຫຼາຍ ຈື່ບໍ່ຈັກ. ຄົນຢູ່ນີ້ລາວເຮັດວຽກດຸເດ້ເນາະ ໝູ່ຂ້ອຍລາວກໍຫາໃຫຍ່. ຄວາມໝາຍແນວໃດ ອ້າຍບໍ່ເຂົ້າໃຈ. ເພິ່ນຊິຊື່ ເພິ່ນຊິຊື່ເຖິງຫຍັງ? ແບບເຂົາເຮັດວຽກຕະຫຼອດ ຄືແບບອັນນັ້ນ ຄົນຢູ່ນີ້ແບບເຮັດວຽກ ຜູ້ສາວນະກໍເຮັດແຕ່ນ້ອຍ. ຕື່ນເຂົ້າມາກໍຕຳເຂົ້າ ຕັກນ້ຳ. ດຽວ ແລ້ວມັນກ່ຽວຫຍັງກັບອາຍຸບັດນີ້ ອ້າຍບໍ່ເຂົ້າໃຈ. ຄວາມໝາຍວ່າເຈົ້າວ່າຄົນແບບເຮັດວຽກໜັກແລ້ວເຖົ້າໄວຊີ້ບໍ ຫຼືວ່າຈັ່ງໃດ? ແມ່ນບໍ່? ໂດຍ. ອ້າຍບໍ່ແມ່ນວ່າເຈົ້າເວົ້າເຖົ້າ ບໍ່ໄດ້ແມ່ນວ່າເວົ້າວ່າເຈົ້າເຖົ້າ. ບໍ່. ຈັກລາວຊິຊື່ເຖິງຫຍັງ ກໍປະມານນັ້ນແຫຼະ ເບິ່ງຊົງ. ເຮັດວຽກໜັກ ເຮັດວຽກໜັກແລ້ວກະຮູ້ສຶກວ່າມັນເມື່ອຍ ມັນອີ່ຫຍັງຫັ້ນນະ ເຈົ້າເຮັດຫຍັງຊະແຕ່ລະມື້ລະ? ດຽວນີ້ເຝົ້າແຕ່ນ້ອງ ນ້ອງອາບນ້ຳໃຫ້ລາວ ລາວຢາກກິນເຂົ້າເດ້ ໂດຍ ເອົາໃຫ້ລາວເຂົ້າ ໂດຍ ແຕ່ເກົ່າເດ້ຊະ ແຕ່ເກົ່າ ແຕ່ເກົ່າ ປິດ ແຕ່ລະເດືອນຖາງໄຮ່ ຖາງໄຮ່ ແລ້ວກໍດຳນາ ຮະ ມີນາພ້ອມ? ໂດຍ ໂອ້ ຢູ່ໃສນາເຈົ້າ? ນາຢູ່ບ້ານສະກີພຸ້ນ ຫຼາຍບໍ່? ກວ້າງ ກວ້າງເຕີບ ໄດ້ເຂົ້າຈັກສອບ? ບໍ່ຮູ້ແຫຼະ ເຮັດນຳປ້າ ນາເຈົ້າເອງຫຼືນາປ້າ? ນາປ້າ ແຕ່ເຮົາເຮັດ ປ້າບໍ່ໄດ້ເຮັດ ໂອເຄ ໂອເຄ ແລ້ວກໍມີໄຮ່ພ້ອມ ໂດຍ ກໍຍັງຢູ່ທີ່ເຂົ້າເຈົ້າຄຸມື້ນີ້ກໍໄດ້ ຫຼືວ່າໄດ້ຊື້ກິນແລ້ວ? ຊື້ ດຽວນີ້ຊື້ ສະແດງວ່າບໍ່ໄດ້ຫຼາຍປານໃດຊະ ໃນຄວາມໝາຍວ່າ ມັນໄດ້ຊື້ເຂົ້າກິນແຫຼະ ແຕ່ເຮັດນາຢູ່ພຸ້ນສາມຫຼັງເຮືອນເດ້ ນາກວ້າງແຕ່ສາມຫຼັງເຮືອນ ແລະແບ່ງກັນ ແບ່ງກັນບັດນີ້ ໂດຍ ມີອ້າຍ ແລ້ວກໍມີອ້າຍສອງຄອບຄົວ ອ້າຍລູກປ້າ ແລ້ວເຮົາ ໂດຍ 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 ແລ້ວກະຂາຍເຄື່ອງນີ້ເປັນຂອງເຈົ້າເອງບໍ່ ຫຼືວ່າຂອງໃນຄອບຄົວ? ຂອງພໍ່ ຂອງຂ້ອຍບໍ່ມີ ບໍ່ໄດ້ແມ່ນຂອງເຈົ້າເອງອີກນີ້ກໍໄດ້ ໂດຍ ເປັນຂອງພໍ່ແມ່ ໂດຍ ເພິ່ນລົງທຶນເອງເພິ່ນຫັ້ນ ໂດຍ ເຈົ້າຊິຫາເງິນແນວໃດຊະບັດນີ້? ສົມມຸດເຈົ້າຢາກ ແຕ່ລະມື້ເດ້ ສົມມຸດເຈົ້າຢາກຊື້ເສື້ອ ຊື້ຜ້າ ຊື້ຄຣີມ ຊື້ຫຍັງມາ ໄປເອົາແຄມ ໄປເອົາແຄມໄປຂາຍ ມາເຮັດພອຍ ຫຼືວ່າໄປຂາຍເປັນ ບໍ່ ເປັນແຄມ ເປັນໂລເລີຍ ຍັງມີຢູ່ບໍ່ແຄມດຽວນີ້ກໍໄດ້? ບໍ່ມີ ເບິດແລ້ວ ມັນເປັນອັນນັ້ນເລີຍ ມັນບໍ່ມີແລ້ວ ມັນເປັນຫຍັງ? ມັນເປັນອັນນັ້ນ ມັນເປັນດອກໄມ້ ອ້າຍກໍເຫັນຢູ່ ແຕ່ວ່າອ້າຍ ມັນແກ່ໝົດແລ້ວ ແຕ່ຄວາມໝາຍອ້າຍບໍ່ເຫັນໝ່ອງເຂົາເຈົ້າໄປເອົາອີ່ຫຼີອີ່ຫຼໍນະ ບໍ່ຮູ້ວ່າມັນຢູ່ໃສ ກໍເຫັນຫຼາຍຢູ່ ເຂົາເຈົ້າເຮັດພອຍຂາຍ ຖັກພອຍຂາຍ ແຕ່ວ່າໝ່ອງໄປເອົາ ອ້າຍບໍ່ເຫັນ ໂລເທົ່າໃດໄປຂາຍ? ອັນນັ້ນແຫ້ງກະໂລ 20 ພັນ ຄັນວ່າບໍ່ໄດ້ແຫ້ງກະໂລ 15 ແປດ 15 ບໍ່? 15 ພັນ ຜູ້ນີ້ຊິອອກ 8000 ດຽວເຮົາຕ້ອງຕາກແຫ້ງ 15 ໄດ້ກວງນັ້ນວ່າ 15 15 ໄດ້ກວງ ກັນເກ ສຸຂ້ອຍ ບ້ານສຸຂ້ອຍຊື້ນະ 8000 ມັນບໍ່ໄດ້ແຫ້ງນະ ເຂົາຄືກັນ ແຕ່ວ່າບໍ່ໄດ້ປອກອັນນີ້ ບໍ່ໄດ້ປອກກໍ 15 ໂດຍ ຕາກເຂົ້າໄດ້ ຕຽມເຂົ້າ ຕາກ ບາງເທື່ອພໍ່ແມ່ຂ້ອຍໄປຂາຍຢູ່ລະບາວພຸ້ນແຫຼະ ແຄມຫັ້ນ ຂາຍຢູ່ໃສກໍ? ລະບາວ ຢູ່ຫວຽດ ໂອ້ ໄປທາງພີ້ກໍໄດ້ບໍ່? ບໍ່ ມັນໄກ ໄດ້ຢູ່ ແຕ່ໄກບໍ່? ທາງນີ້ໄປໄດ້ ໄກ ມັນໄກ ໂອເຄ ພີ່ນ້ອງເອີຍເນາະ ກະຊີວິດເຈົ້າກະໂອເຄແລ້ວ ສົມບູນມາແລ້ວຕິເນາະ ຈາກແຕ່ເດີມນະຢູ່ເຮືອນຫຼັງນ້ອຍໆນີ້ ໂດຍ ພີ່ນ້ອງແຫຼະ ຕໍ່ມາໄດ້ເຮືອນດິນຢູ່ ກະບໍ່ໄດ້ໃຫຍ່ດອກ ນ້ອງເພິ່ນກະຫຼັງນ້ອຍໆ ພໍດີຢູ່ນະ ບໍ່ນ້ອຍບໍ່ໃຫຍ່ ຕອນນັ້ນກະປ້າເປັນເຮືອນຄົວບໍ່ລະ ໂຕເກົ່າທາງຫຼັງ ຕອນນັ້ນພໍ່ແມ່ນອນ ຮະ? ພໍ່ແມ່ນອນ ເອົາ ເພິ່ນຄືບໍ່ນອນໃນພີ້? ບໍ່ ລະໃຫ້ລູກຊາຍລາວສອງຄົນ ເຈົ້ານອນໃສ? ນອນຢູ່ຫ້ອງ ໃນຫ້ອງ ອ້າວ ບໍ່ວ່າພໍ່ແມ່ກໍນອນບໍ່ໄດ້ບໍ່ ຄືກວ້າງເຕີບຢູ່ ບໍ່ ລາວເຝົ້າເຮືອນນັ້ນ ເວົ້າງ່າຍໆ ຕັ້ງແຕ່ເຮືອນແລ້ວນີ້ ເພິ່ນກໍບໍ່ໄດ້ມານອນເລີຍ ບໍ່ ນອນຢູ່ຫັ້ນປະຈຳ ໂດຍ ບໍ່ລືມເຄີຍ ເອົ້າ ເພິ່ນແພງເນາະ ແພງລູກອີ່ຫຼີເນາະ ກໍນອນນຳກັນກໍໜ້າຈະໄດ້ຕິ ເຈົ້າກໍໄດ້ຄົບທຸກຢ່າງແລ້ວຕິ ດຽວນີ້ຜູ້ໃຫຍ່ເພິ່ນຊ່ອຍກໍໄດ້ຄົບເບິດແລ້ວຕິ ບໍ່ໄດ້ມີຫຍັງຢາກໄດ້ແລ້ວຕິ ມີ ຍັງມີຢູ່ ຢາກໄດ້ຫຍັງ? ຢາກໄດ້ລົດ ຢາກໄດ້ລົດ ໂດຍ ລົດຫຍັງບັດນີ້ ຕ້ອງຖາມໄປອີກ ຫຍັງກໍໄດ້ ລົດຫຍັງກໍໄດ້ ຂໍແຄ່ໄດ້ຂີ່ບໍ່? ໂດຍ ລົດຖີບກໍໄດ້ບໍ່? ໄດ້ ໄດ້ໝົດ ປະມານ ບໍ່ ລາວບໍ່ທັນຕອບ ເຈົ້າຕອບເອງ ເອົາ ໄດ້ໝົດນະໃຈເນາະ ຢາກໄດ້ລົດຈັກ ເອົາ ເວົ້າງ່າຍໆ ເອົາ. ໂດຍ. ຍັງ ອັນແນວອື່ນນະເພິ່ນຊ່ອຍພໍຢູ່ແລ້ວເນາະ ໃນເຮືອນຊານ ແຕ່ວ່າເລື່ອງພາຫະນະລົດນີ້ເພິ່ນຍັງບໍ່ໄດ້ມີໃຜຊ່ອຍເຈົ້າ. ໂດຍ ມີແຕ່ເຮືອນລະຊ່ອຍກັບນ້ຳ. ນ້ຳ ຫ້ອງນ້ຳກໍແມ່ນບໍ່? ຫ້ອງນ້ຳ. ຫ້ອງນ້ຳເພິ່ນກໍຊ່ອຍເນາະ. ໂດຍ. ກັບເຈາະນ້ຳບາດານບໍ່? ໂດຍ. ໂອເຄ ຄັນລຳພັງເຈົ້າຫາເງິນຊື້ເອງມັນກໍຊື້ບໍ່ໄດ້ແມ່ນບໍ່ລະ? ບໍ່ໄດ້. ລົດຈັກນີ້ບໍ່ ພໍ່ກໍ ຄັນລາວຂາຍເຄື່ອງລາວກໍຊື້ເຂົ້າກິນ ແລະຈ້າງຄົນຖາງໄຮ່ແດ່. ມີເງິນເກັບຢູ່ບໍ່ລະ? ພໍ່ບໍ່? ເຈົ້ານະ. ຂ້ອຍບໍ່ມີຈັກກີບ. ບໍ່ມີຈັກກີບ. ເອົາ ຍັງບໍ່ທັນຖາມຜູ້ນີ້ເວົ້າແລ້ວບັດນີ້. ໂອ້ຍ ແມ່ນເດ້. ເອົ້າເນາະ ຄວາມໝາຍວ່າລົດ ເອົາ ສົມມຸດວ່າຍົກຕົວຢ່າງ ລົດລາຄາເທົ່າໃດເຈົ້າຢາກໄດ້? ປະມານລາຄາເທົ່າໃດ? ເອົາທີ່ມັນຖືກໆແດ່ກໍໄດ້ ເອົາ. 15 ລ້ານກໍໄດ້. ປະມານນີ້ໄດ້ຢູ່ ລາຍໄດ້ 15 ລ້ານຕິ ປະມານ 20,000 ກວ່າບາດ ພີ່ນ້ອງ 15 ລ້ານ ປະມານນີ້. ອ້າຍກຳລັງຊິຖາມວ່າເຈົ້າໄດ້ລະບໍ່ເຄິ່ງໜຶ່ງເງິນເຈົ້າຊີ້ນະ ເຈົ້າເພິ່ນວ່າບໍ່ມີແຫຼະ. ບໍ່ມີເລີຍ ແຕ່ລະມື້ນ້ອງໄປເຮັດວຽກຫຍັງ ມີແຕ່ເຝົ້ານ້ອງ. ຄວາມໝາຍວ່າອ້າຍກຳລັງຊິຖາມວ່າ ເຈົ້າເກັບເງິນໄດ້ລະບໍ່ເຄິ່ງໜຶ່ງຢູ່ໄວ້ຊື້ລົດອີ່ຫຍັງຊີ້ນະ ບໍ່ທັນໄດ້ຊ້ຳ. ບໍ່ໄດ້. ບໍ່ທັນມີຊ້ຳ. ບັດເຈົ້າໄປຕະຫຼາດຕະລີກໍເອົານຳແມ່ບໍ່ ນຳພໍ່? ບໍ່ເຄີຍເອົາໄດ້ຂ້ອຍໄດ້ ມີແຕ່ເງິນຂ້ອຍເອງ ບາງເທື່ອເອົາໄປຂາຍແຄມ. ໂດຍ ໄປຂາຍແຄມແລ້ວກະຈັ່ງໄປຊື້. ໂດຍ. ກັບຄົນບໍ່ໄດ້ຄ່ອຍໄປໃສນະ ອ້າຍເບິ່ງຊົງນີ້ ຢູ່ແຕ່ເຮືອນນີ້ແມ່ນບໍ່? ໂດຍ. ຜູ້ນີ້ຊິໄປ ຜູ້ນີ້ກໍບໍ່ໄດ້ໄປຄືກັນບໍ່? ໄປ. ໄປ. ຮະ? ແຕ່ ໄປໄຮ່ ໄປໄຮ່ ເວົ້າໄປຫຼິ້ນໄປທ່ຽວໄປຫັ້ນໄປນີ້ຫັ້ນນະ. ບໍ່ໄດ້ໄປຊ້ຳ. ແຕ່ນ້ອງສະໂປນນ້ອງໄປກໍສອງເທື່ອເດ້. ເດືອນໜຶ່ງ? ບໍ່ ຕັ້ງແຕ່ ແຕ່ນ້ອຍຈົນໃຫຍ່ນີ້. ໂດຍ. ປາດໂທ້ ບໍ່ເຄີຍມາເດ້. ເຮືອນນ້ອງໃຈກໍເທື່ອດຽວນີ້ແຫຼະ. ເຈົ້າມານີ້? ແມ່ນແລ້ວ. ເອົ້າ ຄືວ່າເປັນໝູ່ກັນຊະ? ອ້າວ ນ້ອງໃຈໄປບ້ານສຸພອຍເດ້. ອໍ ກະຫຼິ້ນນຳກັນ ລຶ້ງເຄີຍກັນຢູ່ພຸ້ນເລີຍ. ໂດຍ. ແລ້ວເອົາເຟສແລ້ວສົ່ງຫາກັນ ຫຼິ້ນກັນບັດນີ້. ແຕ່ບໍ່ມີວຽກໄປຫາແດ່. ກໍມັນໄກເນາະ ຄວາມໝາຍວ່າໄກເຕີບໃດ໋ພີ່ນ້ອງເອີຍ ໄປກໍຕ້ອງຜ່ານ ບໍ່ມີລົດໄປພ້ອມນັ້ນແຫຼະ ຜ່ານປ່າຜ່ານເຂົາ. ນ້ອງເກກັບບໍລີຖາມເທື່ອໜຶ່ງແລ້ວ ເພິ່ນກໍບອກເພິ່ນຢາກໄດ້ລົດ ບໍ່ມີລົດ ໄປຫັ້ນໄປນີ້ລຳບາກນີ້ກໍໄດ້. ສ່ວນຫຼາຍເພິ່ນຊື້ມາແຕ່ຫວຽດແມ່ນບໍ່ ລົດຢູ່ທາງພີ້? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ເວລາກໍໄລ່ມາ ໄລ່ມາແລ້ວ 6 ໂມງ ຕອນນີ້ 6 ໂມງ 21 ນາທີ ພີ່ນ້ອງເອີຍເນາະ. ພາອ້າຍຊິໄປຊື້ເຄື່ອງຊ່ອຍເຈົ້າປະ ພາອ້າຍເຂົ້າໄປເບິ່ງ ມັນມີຫຍັງຢູ່ໃນ ຊື້ເຄື່ອງຊ່ອຍແດ່. ນ້ອງເກ ເຈົ້າຢາກໄດ້ຫຍັງ? ເອົາ ອ້າຍຊິລ້ຽງເຈົ້າກໍໄດ້ ເອົາ ໄປກັນໃຫ້ພົດ ຂໍອະນຸຍາດເດີ ນີ້ເດ້ ຂໍເຂົ້ານີ້ ເອົາ ນ້ອງເກ ເອົາ ອ້າຍຊິຊື້ໃຫ້ເຈົ້າ ເອົາໂລດ ຢາກໄດ້ຫຍັງຈັບເອົາໂລດ ເມືອຝາກນ້ອງຝາກນຸ່ງເຈົ້າ ເອົາໂລດ ໃຈບອກວ່າເອົາກິບບໍ່ ເອົາແລ້ວແຕ່ ເອົາ ບໍ່ເຄີຍໃສ່ກິບຈ້າ ບໍ່ຕ້ອງເກງໃຈ ເອົາໂລດ. ງາມນະໃສ່ກິບ ວ່ານ້ອງເພິ່ນພາມາເດິກໆໄກໄດ໋ ນ້ອງເກກໍໄດ້ ພີ່ນ້ອງເອີຍ ແລ້ວແຕ່ ເອົາຕອນນັ້ນກໍເອົາ ເອົາເຂົ້າຕົ້ມຂະໜົມນະ ເອົາກິບຕິ ອັນເທົ່າໃດກິບເຈົ້າ? 10 ພັນ 10 ພັນ ເບິ່ງ ຂໍອະນຸຍາດເບິ່ງຫາ ຂອງຜູ້ຍິງກໍຢາກໄດ້ແບບຂອງຜູ້ຍິງຫັ້ນແຫຼະພີ່ນ້ອງເອີຍ ມັນກໍຢາກໄດ້ໄປແນວນີ້ເນາະ ເຮົາຕ້ອງລອງ ຕ້ອງລອງ ມີຕ້ອງລອງອີກເດ້ ງາມເດ້ ໂອ້ ມັນບໍ່ຄືເລີຍ ແລ້ວແຕ່ ເອົາ ແລ້ວແຕ່ນ້ອງເຮັດ ພີ່ນ້ອງເອີຍ ງາມ ຄືບໍ່ຄື ຄື ແລ້ວແຕ່ຊຸມເຈົ້າ ມີຕູ້ແຊ່ນຳ ອ້າຍເປີດໄດ້ບໍ່? ໄດ້. ໂອ້ ເຄື່ອງດື່ມຢູ່ພີ້. ພີ່ນ້ອງ ມີຕູ້ເຢັນຕົວນັ້ນນຳ ເບິ່ງ ຂໍໂທດເດີ ມີໄກ່ ໂອ້ ມີແນວກິນນຳ ໂດຍ. ເປັນແນວກິນສົດກໍມີ. ເສື້ອຜ້າເຈົ້າເອງບໍ່ ຫຼືເສື້ອຜ້າຂາຍ? ເສື້ອຜ້າມືສອງ. ມີເຕະບໍ່? ຈັກຊິເອົາຫຍັງ? ເອົາ ກະເມືອຝາກນ້ອງນຸ່ງເຈົ້າຫັ້ນແຫຼ້ວ. ເອົາ ເອົາຂະໜົມແມ່. ຕາອຸດໜູນນ້ອງໃຈໄປໃນໂຕເລີຍ ເອົາໂລດ. ນ້ອງອຸດໜູນນ້ອງໃຈກ່ອນ. ເອີ ໂອເຄ. ເອົາໂລດ ເອົາຫຼາຍໆໂລດ ບໍ່ເປັນຫຍັງ. ເກງໃຈ. ບໍ່ຕ້ອງເກງ ເອົາໂລດນາ. ຄັນມັນຫຼາຍກໍເຊັນໄວ້. ເຊັນໄດ້ບໍ່? ຕິດໜີ້ໄດ້ບໍ່? ບໍ່ໄດ້. ເອີ ຜູ້ນັ້ນໄດ້ ຜູ້ນີ້ບໍ່ໄດ້. ໂອ້ ເຈົ້າຕອບແທນຕະຫຼອດ. ເອົາຫາເດ້. ເອີ ເອົາ ໂລດ ບໍ່ເປັນຫຍັງ ເມືອຝາກນ້ອງເຈົ້າ. ນ້ອງເຈົ້າມັກໂຕໃດ? ກັບເຈົ້າມັກໂຕໃດເຈົ້າກໍເອົາ ແລ້ວແຕ່ເຈົ້າ. ມີຫຼາຍຢ່າງພີ່ນ້ອງ ເຂົ້າຕົ້ມ ຂະໜົມ ໝາກພິກຫ້າວກໍມີ ຢາສີຟອກ ຢາສີຟັນ ບອກສະບູເພິ່ນ. ເອົາອີກລະ ເອົາອີກ ເອົາໂລດ. ຖົງນ້ອຍໂພດ. ເອົາອີກ. ຂະໜົມຖົງເທົ່າໃດນີ້ລະ? ຖົງ 2000. 2000 ກີບເດ້ພີ່ນ້ອງເອີຍ. ຢູ່ບ້ານກໍຄືກັນຫັ້ນແຫຼະ. ເຂົ້າມາຢູ່ໃນພີ້ກໍ 2000 ກີບຄືກັນເນາະ. ເອີ ພໍແລ້ວເນາະ. ເອົາແລ້ວນະ ເອົາອີກ. ຈັກພັນແລ້ວ? ນັບກ່ອນ ນັບກ່ອນ. ເອີ ພີ່ນ້ອງເອີຍ. 20,000 ແລ້ວ. 20,000 ແລ້ວ ເອົາໂລດ ເອົາອີກ ບໍ່ເປັນຫຍັງ. ແລ້ວກໍ 20,000 ໜຶ່ງ ອ້າຍໃຫ້ 100,000 ໄປ ເອົາ 100,000 ເອົາໂລດ. ເຈົ້າຢາກໄດ້ຫຍັງເຈົ້າກໍເອົາ. ເອົາຂະໜົມຕົວໃຫຍ່ພຸ້ນ. ກິບກ່ອນເດີ. ອ້າຍລ້ຽງ 100,000. ພໍດີ 40. ອັນນີ້ເຈົ້າກໍໄປຮັບຈາກບ້ານດົງມາບໍ່ລະ? ພໍ່ໄປຮັບ. ໄປ ພໍ່ໄປຮັບ ໄປຊື້ມາຂາຍຕໍ່ພີ້. ໂດຍ. ເພື່ອຊິໄປ ເພື່ອຊິມາ ໄກເຕີບພີ່ນ້ອງເອີຍ. ເບິ່ງ ຂໍອະນຸຍາດ ລາວມີທີວີອັນໜຶ່ງ ແລ້ວກະຫ້ອງ ໂຕນີ້ຫ້ອງເຈົ້າເນາະ? ໂດຍ. ຫ້ອງນອນຜູ້ດຽວ? ຜູ້ດຽວ. ນ້ອງໆນອນພີ້? ໂດຍ. ເອີ ໂອເຄ ໂອເຄ. ພໍແລ້ວ. ຮະ? ພໍ ບໍ່ຫຼາຍ. ພໍແລ້ວ. ພໍ. ນ້ອງເຈົ້າຈັກຄົນ? ອັນນີ້ເຈົ້າເມືອໃຫ້ ສາມ ເມືອໃຫ້ນ້ອງ ຫຼືເຈົ້າເມືອກິນເອງ? ໃຫ້ນ້ອງ. ກິນເອງ. ເຈົ້າມັກກິນຫຍັງໃສ່ຫ້ອງເຈົ້າເດ້? ບໍ່ຢາກກິນ. ກິນຊີ້ນດາດ. ໂອ້ ໄປເລື້ອຍໆ ອັນນີ້ກໍໄດ້. ກິນຊີ້ນດາດ ມີບໍ່ຊີ້ນດາດຢູ່ນີ້ກະ? ຢູ່ບ້ານດົງ. ໄປຫຼາຍດວງໃຈໄປ. ຊິກິນຊີ້ນດາດ. ຊີ້ນ 42. ຮະ? 42. 42,000. ໂດຍ. ເອົາຫຍັງໃສ່ໃຫ້ມັນຮອດ 50 ຊະ ເອົາ ໃຫ້ມັນຮອດ 50,000 ຊະ ເອົາ ເອົາ ຊິເອົາໃບ 50 ໃຫ້. ເອົາ ຈະນັບມາໃສ່ລົດໃຫ້ມັນຮອດ ໃຫ້ມັນຮອດ 50,000. ໂດຍ. ໂອເຄ. ຄົບ ນັບ. ເອົາຈັ່ງຊີ້ອີກກໍໄດ້ນ້ອງລະ ນ້ອງໃຈ. ຮະ? ເຈົ້າເກັບຫຍັງກໍໄດ້ໃຫ້ລວມກັນ ຂະໜົມໃຫ້ມັນຮອດ 50,000. ຮອດແລ້ວ. ບໍ່ ອ້າຍຊິເອົາໃໝ່ອີກ ອ້າຍຊິຊື້ຊ່ອຍເຈົ້າ. ໂດຍ. ອັນນີ້ ເອີ ອ້າຍຊິເອົາໃໝ່. ກໍເລີຍຈະ ເກັບໃຫ້ອ້າຍ ອ້າຍຊິເອົາໃສ່ຖົງໃຫ້ອ້າຍ ຖົງໃຫຍ່ໆນີ້ກໍໄດ້. ໂດຍ. ໂອເຄ. ຖົງໃຫຍ່ຫວາ? ຂະໜົມຫຍັງ? ດຽວເກັບໃຫ້. ເອີ ເກັບລະ ຂະໜົມຫຍັງກໍໄດ້ທີ່ເຈົ້າຢາກຂາຍນະ ເຈົ້າເກັບມາໂລດ ອາດຊິໄປຝາກເດັກນ້ອຍ. ເອີ ເກັບໂລດ ຖົງລະ 2,000 ບໍ? ເດັກນ້ອຍມັກກິນ. ອ່ະ. ອັນນີ້ກໍຊອງບໍ? ເອີ ໂອເຄ. ໄດ້ຂະໜົມສອງຊອງ. ມາໃນ ມາໄດ້ມາລະ 2,000. 4,000. ນີ້ 10,000 ແລ້ວ. 12. 12. ນັບໂລດ ນັບໂລດ ນັບມາໂລດ ບໍ່ເປັນຫຍັງ. ເປັນຫ້າເດ້ ເປັນ 22 ເປັນຫ້າເລີຍ. ຕົວນີ້ສະໜອງລະ ສອງຈ້ະ. ຕົວນີ້ ຕົວໃດເດັກນ້ອຍມັກກິນນະຄັບ. ເອັດຫາເລີຍ ໄປນຳນານເທື່ອ. ນັ່ງເບິ່ງລະ ອ້າຍ ຢຽບແມວ. 22 ບາດ. ໂອ້ຍ ເນາະ ເຈົ້າກໍໄດ້ 22. ເອົາຂະໜົມມັນຫຼິ້ນ. ເອົາຂະໜົມນີ້ເລີຍ ມັນນີ້. ເທົ່າໃດອັນນະ 10 ພັນ? ບໍ່ ອັນໜຶ່ງ 2000 ໄດ້ 20 ພັນ. ເອີ ອັນໜຶ່ງຫັ້ນ 20 ພັນ. ບໍ່ ຢາກເອົາບະລິກກິກກອກນີ້ໄປແບ່ງເດັກນ້ອຍຫຼາຍຄົນ. ນີ້ແກະ ມັນລິກກິກກອກຄືກັນ. ເອີ ເອົາແກະໃສ່ແລ້ວແຕ່ ເອົາໃສ່ໂລດ. ອັນນີ້ 20 ອັນນີ້ 40 42. ເພິ່ນຂີ້ຄ້ານເກັບໄດ້ຫັ້ນນະ. 42 ບໍ່? 40 ນີ້ລາວຊື້ຫຍັງຫະ? ຊື້ຫຍັງເອື້ອຍ? 48 49 ນົມ. ຊື້ຂະໜົມບໍ່? ເອີ ມາ ມາ ເຂົ້າມາ ເຮົາຊິຊື້ໃຫ້ ມາ ເຮົາຊິຊື້ໃຫ້. ໂອ້ຍ ໂອ້ຍ ລູກ ລູກໂລນຫົວ ບໍ່ເຈັບລູກ ບໍ່ເຈັບ. ທ້ອງຊ້ຳບໍ່ນະຫາ? ໂອ້ຍ ເອົາໃຫ້ເພິ່ນແດ່ ເອົາໃຫ້ເພິ່ນແດ່ ເພິ່ນເອົາຫຍັງ? ເອົານີ້ແຫຼະ. ບໍ່ ເບິ່ງ ດຽວ 50 ແລ້ວ. ເອີ ໂອເຄ ເບິ່ງກ່ອນ ເພິ່ນຊິເອົາຫຍັງ ເພິ່ນຊິເອົາຫຍັງ ບອກເພິ່ນ. ເລືອກເອົາໂລດ ເລືອກເອົາ ເລືອກເອົາ ເອົາໃໝ່ ນີ້ເອົາໄວ້ ເອົາໂລດ. ແກ້ວ. ເອົາ ເລືອກເອົາໂລດ ເລືອກເອົາໂລດ. ເອົາໂລດ. ບໍ່ເປັນຫຍັງ. ແກະລາຍຈ່າຍອັນນີ້ ເດັດເດີ. ຂ້ອຍຊິລ້ຽງມາດຳເທື່ອ ຈັກຍາມໃດຊິໄດ້ມາອີກ. ໂອເຄ ເຮົາຊິຈ່າຍໃຫ້ ເຮົາຊິຈ່າຍໃຫ້. ມັນຈ່າຍເອົາ. ເຮົາຊິຈ່າຍໃຫ້ ເຈົ້າຈື່ ເຈົ້າຈື່. ອັນ ຂ້ອຍຊິຊື້ໃຫ້. ອັນຈ່າຍນີ້ ຂ້ອຍຊິຊື້ໃຫ້. ລະໄປ ໂອເຄ ສະໜອກບໍ່? ເອົາສ່ຳນັ້ນບໍ່? ເອົາອີກ ເອົາອີກ ເອົາໃຫ້ເດັກນ້ອຍນີ້ ເອົາໃຫ້ເດັກນ້ອຍນີ້. ແມ່ນອັງກອນມານະ ກັນຈ່າຍ. ເອົາອີກ ເອົາໃຫ້ແດ່ ນ້ອງເກ ເອົາໃຫ້ເພິ່ນອີກນີ້ ໃຫ້ມັນຄູ່ຄົນໃຫ້. ນີ້ເອົານີ້. ເພິ່ນຜູ້ນີ້ກໍຢາກຂາຍແຕ່ຕົວນີ້ຢ່າງດຽວເລີຍ. ເອີ ແບ່ງ ໂອເຄ ແບ່ງກັນ. ໃນຖົງ 20 ພັນ. ໄດ້ ໄດ້ ບໍ່ເປັນຫຍັງ ແບ່ງໂລດ. ແບ່ງກັນ ຊິມາຖືໂອກາດມາອຸດໜູນນ້ອງເພິ່ນ ພີ່ນ້ອງ ດົນໆເທື່ອ. ແບ່ງກັນໂລດ. ຈັກເດືອນແລ້ວ? ຈັກເດືອນແລ້ວ? ທ້ອງຈັກເດືອນແລ້ວ? ຖາມເພິ່ນໃຫ້ແດ່. ທ້ອງຈັກເດືອນແລ້ວ? ຮະ? 7 ເດືອນ 8 ເດືອນ. ຊິອອກແລ້ວຫັ້ນເນາະ. ຜູ້ຊາຍຜູ້ຍິງເອື້ອຍ? ຜູ້ຊາຍຫຼືຜູ້ຍິງ? ບໍ່ຮູ້ ບໍ່ຮູ້ ບໍ່ໄດ້ ເອີ ບໍ່ໄດ້ກວດຊ້ຳບໍ? ໂອ້ຍ ກະວ່າ ຜູ້ນີ້ເດ້ ແມ່ນຄົນໃນບ້ານບໍ່ ຫຼືຈັ່ງໃດ? ຄົນໃນບ້ານ. ເອົາໃຫ້ເຂົາແດ່ ໃຫ້ເຂົາເຈົ້າແດ່. ຢາກຂາຍແຕ່ຕົວນີ້ຢ່າງດຽວເລີຍເວີຍ. ໂອ້ ໂອ້ຍ ເພິ່ນເນາະ. ເອີ ນ້ອງໃຈ ເອົາ ແບ່ງກັນ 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 ແບ່ງກັນ. ຊິບໍ່ຢາກຂາຍຢ່າງອື່ນເລີຍນະ. ເຈົ້າຈື່ບໍ່? ຮະ? ເຈົ້າຈື່ບໍ່ ຈັກພັນແລ້ວ ລວມກັບຜູ້ນະ? ຈື່. ໂອເຄ ເຊັກກັນກິນແລ້ວນະ ຕອນລະກີ 20 ໃນໂປນ ຄະດີ 8000 ລະກີເອັດ ມຸສະນອປູດກີ ມຸສະນອ ມາລະເອັດ ແລ້ວແກເກີດກີປີລະເງິນ ບ້ານເງິນ ສີ່ 20 ກີ 25 ກີ ໃນ ໃນແປດ ໃນ 25 35 ອ້າຍ 35. ໂອເຄ ລວມກັບຂອງອ້າຍ 50 ຂອງອ້າຍ 50 ເປັນເທົ່າໃດ? ລອງເບິ່ງ ເອີ ໃຫ້ເພິ່ນໄລ່ ໃຫ້ເພິ່ນໄລ່ ເທົ່າໃດ? ເປັນ ໃຫ້ແມ່ 80 85. ເຈົ້າຮຽນບໍ່? ຮຽນ. ຮຽນຮອດໃສ? ຮອດ ປ.5. ໂອ້ ຮຽນກວ່າອ້າຍເດ້. ເອີ ເອົາຫຍັງ? ເຈົ້າຢາກໄດ້ຫຍັງລະ? ບໍ່ວ່າອ້າຍ ແຕ່ວ່າລອງເກີບບໍ່? ຢາກໄດ້ເກີບບໍ່? ບໍ່ໄດ້ແລ້ວ. ເກີບຜູ້ຊາຍຕິນີ້? ໂອ້ ບໍ່ ລອງຊື່ໆ ເພາະວ່າມັນໃຫຍ່ແລ້ວ. ເບິ່ງລູກຂ້ອຍ. ລູກເຈົ້າບໍ່ນະ? ເອີ ໂອເຄ ໄປ ອ້າຍຊິໄປຈ່າຍເງິນ ໄປນັ່ງຢູ່ນອກບາດນີ້ ໄດ້ລະ. ມີຜູ້ສາວອີກບໍ່? ມີ. ເອີ ຮ້ອງເຂົາເຈົ້າມາ ເອົາ ເອົາໄປ. ວຽມ ເອົານຳຖົງອ້າຍກໍໄດ້ໄປ. ເອົາຖົງອ້າຍກໍໄດ້. ເອີ ໂອ້ ຂາຍເປັນ ຮູ້ຈັກຄວາມຂາຍເວີຍ ແມ່ຄ້ານີ້ເວີຍ. ອ້າຍຄືຜູ້ຊື້ໃຫ້ຜູ້ສາວແດ່ເພິ່ນວ່າ ຜູ້ສາວຄົນໃດ ເອົາມາ ມາເອົາ. ໃຜລະຄົນໃດ? ຜູ້ສາວບໍ່? ເອີ ຜູ້ງາມເວີຍ ຄົນໃນບ້ານນີ້. ໂດຍ. ເອີ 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 ຮະ ເອີ ຮູ້ຈັກຄວາມແທ້. ເທົ່າໃດ? 85. 85. 85 ພັນບໍ? ປະມານ 100 ກວ່າບາດນີ້ແຫຼະເນາະ ເປັນເງິນໄທກໍໄດ້. ເບິ່ງ ອ້າຍຫາເງິນໃຫ້ເຈົ້າກ່ອນ. ໂອເຄ ເດັກນ້ອຍກໍຫຼາຍເນາະ ໃນນີ້ເນາະ. ຄືບໍ່ຊື້ໃຫ້ຜູ້ສາວນີ້ ຕະຫຼົກເນາະ ເປັນທຳມະດາເວີຍ ຄ້າຂາຍເປັນ. ຄັນບໍ່ເປັນ ບໍ່ເປັນແລ້ວ. ແຕ່ກ່ອນມີອ້າຍມັນອຸດໜູນເຮົາ. ຮະ? ອ້າຍມັນ. ອ້າຍມັນ ບ່າວມັນບໍ? ໂດຍ ຮູ້ຈັກຢູ່. ຕອນຂ້ອຍຂາຍຈ້າມກັບຕີນໄກ່ ແລ້ວອຸດໜູນ. ລາວມາອຸດໜູນ. ໂດຍ. ເຄີຍ ເພິ່ນຄົນໄທຫັ້ນ ແຕ່ວ່າ. ໂດຍ. ໂອເຄ ເຄີຍພໍ້ເພິ່ນຢູ່ເທື່ອໜຶ່ງ ຢູ່ບ້ານອາໄລໃຫຍ່ບໍ? ປະມານ ແຕ່ງລອງບໍ່ບາດນີ້ ເຄີຍພໍ້ລາວຢູ່. ໂດຍ. ແມ່ກໍບໍ່ ເອົາຈະລະ ແກລອງຢາບ້າ ແກເພິ່ນໄປ ໃຈ 90 ຂອບໃຈ. 90. ເຈົ້າຕ້ອງທອນອ້າຍບໍ່? ທອນ. ໄປເອົາຂະໜົມມາໃຫ້ເດັກນ້ອຍກໍໄດ້ ເອົາຂະໜົມມາອີກກໍໄດ້ ເອົາຂະໜົມມາອີກກໍໄດ້ 5,000 ເອົາຫຍັງໄດ້ຫະ? ຂາຍເປັນເວີຍ. ໜ້າຈະເບິ່ງ ຢາກໃຫ້ເຂົາເຈົ້າແບ່ງກັນກິນກໍໄດ້ ແລ້ວແຕ່ໃຫ້ເຂົາເຈົ້າໂລດ. ແຕ່ຫຸ່ນຍັງບໍ່ມີ. ຢ່າເບິ່ງເດີ ຢ່າ ຄືບໍ່ເວົ້າ. ໄປເບິ່ງ ຈະເບິ່ງເພິ່ນ ດາວ ແບ່ງ ແບ່ງແລ້ວເດ້. ເພິ່ນຖາມວ່າໃຜໄດ້ບໍ່? ໃຜບໍ່ທັນໄດ້ແມ່ນບໍ່? ອ້າຍພໍຮູ້ຢູ່. ເຂົາວ່າເອີ້ນນຳ. ຢູ່ນີ້ແຫຼະ ລືມແລ້ວ. ລືມໝ່ອງບໍ່? ໂອເຄ ແນວນັ້ນເດີ ບັດນີ້ເດີນ້ອງເດີ ຂອບອົກຂອບໃຈ ອ້າຍກໍຊິລາແລ້ວ ມັນມືດແລ້ວ. ໂດຍ. ດຽວຊິພານ້ອງເກເມືອບ້ານ ພີ່ນ້ອງເອີຍເນາະ. ບໍ່ໄດ້ຟ້າວຕິເຈົ້າກໍໄດ້ ມາປານນີ້ແຫຼະເນາະ. ໂດຍ. ບໍ່ມີຄຳວ່າຟ້າວ ແຕ່ໃຄຢູ່ ມີບ່າວຍາວມານຳເປັນໝູ່ກັນ ພີ່ນ້ອງມານຳກັນສາມຄົນ ມາຈົນຄ່ຳມື້ນີ້ກໍໄດ້ເນາະ. ຢູ່ດີມີແຮງເດີນ້ອງເດີ. ໂດຍ. ຄັນແນວໃດອ້າຍຊິມີໂອກາດຊິຜ່ານມາແລ້ວຊິມາຢ້ຽມໃໝ່ເດີ. ໂດຍ. ຢູ່ເຮືອນຊຸມື້ຢູ່ຕິ? ໂດຍ. ໂອເຄ ໂອເຄ ເຈົ້າວ່າຊິເວົ້າຫຍັງ? ຂໍໃຫ້ອ້າຍກັບດີໆ ກັບສະບາຍດີ. ໂອເຄ ອ້າຍຊື່ບ່າວລີເດີ. ໂດຍ. ຊື່ບ່າວລີ. ຢ້ານວ່າບໍ່ຈັກ ພີ່ນ້ອງເອີຍເນາະ. ໄປ ສະບາຍດີ ຢູ່ດີມີແຮງ ສະບາຍດີ ທັງສອງສາວ. ໂອເຄ. ໂອ້ຍ ກອດລາສ່ຽວ ບໍ່ມີຫອມແກ້ມກັນບໍ່? ບໍ່ ຮັກແພງກັນສ່ຳໃດກະ ຮອດແລ້ວບໍ່ປີ? ຮອດແລ້ວບໍ່ປີຮູ້ຈັກກັນ? 2 ປີແລ້ວ. 2 ປີແຫຼະ. ໂອເຄ ພີ່ນ້ອງເອີຍ ຄືຄົນຢູ່ບ້ານລາວຮູ້ຈັກໝົດແລ້ວ. ຮູ້ຈັກເຈົ້ານະ? ໂດຍ. ຄົນດັງເດ້ກໍຮູ້ຈັກ ແຕ່ວ່າ ໄປ ເມືອເວົ້າແຮງຄ່ຳ. ໂອເຄ ບາຍບາຍເດີ. ໄປ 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 ເມືອປະກ່ອນເດີ ເມືອປະກ່ອນ. ໂອເຄ ພີ່ນ້ອງ ມີໂອກາດມາຢ້ຽມນ້ອງໃຈເພິ່ນກໍຈົນຄ່ຳຈົນມືດມານີ້ກໍໄດ້. ມີໂອກາດຊິມາຢ້ຽມຢາມນ້ອງເພິ່ນໃໝ່ເນາະ ເພິ່ນກໍຢູ່ໃນເຮືອນໃນຊານນີ້ແຫຼະເນາະ ຈົນວ່າມືດ. ບ່າວລີກໍຂໍໂຕເດີນທາງກ່ອນ ບັດນີ້ຊິພາເມືອ ແລ້ວກໍມາສົ່ງນ້ອງ ນ້ອງເກເຮົາ ຢ້ານມັນຄ່ຳມັນມືດ. ໄປພີ່ນ້ອງ ຢ້ານມັນເດິກຫັ້ນແຫຼະ ມັນມືດແລ້ວ ເລີ່ມມືດເນາະ. ຢູ່ດີມີແຮງ ບາຍບາຍ.